ສະບາຍດີ FC ທຸກໆທ່ານ. ມື້ນີ້ເຮົາຈະມາເບິ່ງກ່ຽວກັບບັນດາປະເທດອ້ອມຂ້າງລາວນີ້ ເດີນທາງມາຢ້ຽມຢາມລາວໃນເວລາທີ່ໄລ່ເລ່ຍກັນເນາະ ຫຼືວ່າຢູ່ໃນຊ່ວງໄລຍະເວລາດຽວກັນວ່າຊະເນາະ. ຄືກ່ຽວກັບທາງກຳປູເຈຍຫັ້ນເນາະ ກໍມີສະຫາຍພົນເອກ ເຕຍ ໄຊຫາ ລັດຖະມົນຕີກະຊວງປ້ອງກັນປະເທດ ແລ້ວກະທາງເບື້ອງຫວຽດນາມກໍມີສະຫາຍພົນເອກ ຟາມ ວັນຢາງ ກໍແມ່ນລັດຖະມົນຕີກະຊວງປ້ອງກັນປະເທດເນາະ ທີ່ເດີນທາງມາຢ້ຽມຢາມລາວ. ແລ້ວກະທາງເບື້ອງໄທເນາະ ກໍມີທ່ານ ອະນຸທິນ ຊານວິລະກຸນເນາະ ນາຍົກລັດຖະມົນຕີໄທ ກໍໄດ້ເດີນທາງມາຢ້ຽມຢາມລາວເຮົາ ຢູ່ໃນຊ່ວງຈັງຫວະດຽວກັນນີ້ເຊັ່ນກັນເນາະ. ສະນັ້ນແລ້ວ ກ່ຽວກັບລາຍລະອຽດຫັ້ນເນາະ ແຕ່ລະຝ່າຍທີ່ວ່າເດີນທາງມາຢ້ຽມຢາມລາວຫັ້ນເນາະ ມີຈຸດປະສົງກ່ຽວກັບຫຍັງຫັ້ນ ເຮົາມາເບິ່ງລາຍລະອຽດນຳກັນເລີຍເນາະ. ສະນັ້ນແລ້ວ ຢູ່ໃນວັນທີ 13 ຫາ 16 ຕຸລາ 2025 ນີ້ເນາະ ຖືວ່າ ທ່ານພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ ແລະກະເປັນລັດຖະມົນຕີກະຊວງປ້ອງກັນປະເທດ ແຫ່ງລາຊະອານາຈັກກຳປູເຈຍເນາະ ກໍໄດ້ເດີນທາງມາຢ້ຽມຢາມ ແລະເຮັດວຽກຢູ່ລາວເຮົາຢ່າງເປັນທາງການ, ເຊິ່ງໃຫ້ການຕ້ອນຮັບກໍແມ່ນທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດຂອງລາວເນາະ. ໝາຍຄວາມວ່າ ທັງສອງຝ່າຍກໍໄດ້ພົບປະແລກປ່ຽນ ຕີລາຄາຄືນກ່ຽວກັບສະພາບການຈັດຕັ້ງປະຕິບັດວຽກງານໄລຍະຜ່ານມາເນາະ. ຖືວ່າບົນພື້ນຖານທີ່ມີມູນເຊື້ອສາຍພົວພັນອັນດີງາມລະຫວ່າງສອງປະເທດເຮົານີ້ເນາະ ຄືລາວກັບກຳປູເຈຍຫັ້ນ ແລ້ວກະກຳປູເຈຍລາວຫັ້ນເນາະ. ເຖິງວ່າສະພາບຂອງໂລກພາກພື້ນຈະມີການຜັນແປ ຈະມີຄວາມສັບສົນຫຍຸ້ງຍາກ ແຕ່ວ່າຜ່ານມາສອງຝ່າຍເນາະ ສອງກອງທັບ ສອງປະເທດກໍໄດ້ເພີ່ມທະວີການຮ່ວມມືຢ່າງແໜ້ນແຟ້ນເນາະ ໂດຍສະເພາະແມ່ນວຽກງານປົກປັກຮັກສາຄວາມສະຫງົບຕາມຊາຍແດນລາວ ກຳປູເຈຍ ກຳປູເຈຍລາວ ແລ້ວກະການໄປມາຫາສູ່ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງປະຊາຊົນສອງຊາດ ກໍຖືວ່ານັບມື້ນັບດີຍິ່ງໆຂຶ້ນເນາະ. ນອກຈາກນັ້ນກໍຍັງໄດ້ຕີລາຄາແລກປ່ຽນບົດຮຽນເຊິ່ງກັນແລະກັນຕໍ່ສະພາບການພັດທະນາ, ທັງສອງຝ່າຍກໍໄດ້ປຶກສາຫາລື ເພີ່ມທະວີການຮ່ວມມືຊ່ວຍເຫຼືອກັນເນາະ, ການແລກປ່ຽນຄະນະຜູ້ແທນໄປຢ້ຽມຢາມກັນເນາະ, ແລກປ່ຽນການພັດທະນາເສດຖະກິດເນາະ ລະຫວ່າງສອງກອງທັບເນາະ ລາວກຳປູເຈຍ ຖືວ່າ ນອກນັ້ນກໍຍັງສ້າງໃຫ້ສະພາບເຂດເສັ້ນຊາຍແດນມີຄວາມສະຫງົບສຸກ, ສືບຕໍ່ແລກປ່ຽນຢ້ຽມຢາມ, ແລກປ່ຽນວັດທະນະທຳ, ກິລາ, ແລກປ່ຽນຂໍ້ມູນຂ່າວສານເນາະ, ສະກັດກັ້ນກຸ່ມຄົນບໍ່ດີທີ່ຫວັງມ້າງເພສາຍພົວພັນອັນດີງາມຂອງຊາດເນາະ. ແລ້ວກໍນອກຈາກນັ້ນກໍຮ່ວມກັນປຶກສາຫາລືແກ້ໄຂບັນຫາການລັກລອບເຂົ້າເມືອງຜິດກົດໝາຍເນາະ, ອາຊະຍາກຳຂ້າມຊາດບໍ, ຕ້ານການຄ້າມະນຸດບໍ, ການຄ້າຂາຍເຖື່ອນບໍ, ຫຼືການກໍ່ອາຊະຍາກຳຕ່າງໆທີ່ເກີດຂຶ້ນເນາະ. ນອກນັ້ນແລ້ວເນາະ ທັງສອງຝ່າຍກໍຍັງເຫັນດີເຫັນພ້ອມທີ່ວ່າຮ່ວມມືໃນວຽກງານຊ່ວຍເຫຼືອດ້ານມະນຸດສະທຳເນາະ, ໄພພິບັດທຳມະຊາດ, ແລກປ່ຽນການຝຶກຊ້ອມຕ້ານໄພພິບັດເນາະ ລະຫວ່າງສາມກອງທັບເນາະ ລາວ, ກຳປູເຈຍ ແລະກະຫວຽດນາມອີກເນາະ. ແລະຈາກນັ້ນເນາະ ຖືວ່າໃນໄລຍະເວລາໄລ່ເລ່ຍກັນຫັ້ນເນາະ ໃນວັນທີ 14 ຕຸລາເນາະ ກໍມີທ່ານພົນເອກ ຟາມ ວັນຢາງເນາະ ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ກໍໄດ້ເດີນທາງມາເຮັດວຽກຢູ່ລາວເຮົາເຊັ່ນກັນເນາະ, ເຊິ່ງວ່າໃຫ້ການຕ້ອນຮັບກໍມີທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດຂອງລາວເຮົາຫັ້ນເນາະ. ຖືວ່າໄດ້ຈັດພິທີຕ້ອນຮັບເນາະ ຢ່າງສົມກຽດເນາະ. ຖືວ່າພາຍຫຼັງສຳເລັດພິທີຕ້ອນຮັບຢ່າງເປັນທາງການແລ້ວເນາະ ກໍຖືວ່າສອງຝ່າຍເນາະ ລາວຫວຽດນາມກໍໄດ້ພົບປະແລກປ່ຽນຕີລາຄາຄືນສະພາບການດ້ານຕ່າງໆ ທີ່ໄດ້ຮ່ວມມືຈັດຕັ້ງປະຕິບັດເນາະ ໃນໄລຍະຜ່ານມາ ບົນພື້ນຖານທີ່ມີມູນເຊື້ອສາຍພົວພັນແບບພິເສດລະຫວ່າງສອງຊາດ ແລະສອງກອງທັບ ລາວຫວຽດນາມ ຫວຽດນາມລາວເນາະ. ອັນນີ້ກໍຄືກັນເນາະ ເຖິງວ່າສະພາບການພາກພື້ນຈະພົບຄວາມຫຍຸ້ງຍາກ ຈະພົບຄວາມສັບສົນ ບາງຄັ້ງກໍມີການຜັນແປ ປ່ຽນສະພາບໄປຕະຫຼອດໄລຍະເວລາເນາະ, ແຕ່ວ່າສອງກອງທັບລາວຫວຽດນາມ ແລະກະສອງຊາດລາວຫວຽດນາມຫັ້ນເນາະ ຍາມໃດກະເພີ່ມທະວີເອົາໃຈໃສ່ຮ່ວມມືເຊິ່ງກັນແລະກັນເນາະ, ໂດຍສະເພາະກັບວຽກງານຮັກສາຄວາມສະຫງົບຕາມຊາຍແດນລາວຫວຽດນາມ ຖືວ່າມີຄວາມຍຽດຍາວແຕ່ເໜືອເຖິງໃຕ້ເນາະ, ໄປມາຫາສູ່ຊ່ວຍເຫຼືອກັນ ແລ້ວກະນັບມື້ນັບມີຄວາມສາມັກຄີຜູກພັນ ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນເນາະ. ນອກຈາກນັ້ນສອງຝ່າຍກໍຍັງໄດ້ຕີລາຄາຕໍ່ສະພາບການພັດທະນາຂອງສອງຝ່າຍ ໄດ້ຮ່ວມກັນປຶກສາຫາລື ເພີ່ມທະວີສາຍພົວພັນຊ່ວຍເຫຼືອເຊິ່ງກັນແລະກັນ, ການແລກປ່ຽນຄະນະຜູ້ແທນຂອງທັງສອງຝ່າຍ, ການພົວພັນຮ່ວມມືທາງດ້ານພັດທະນາເສດຖະກິດເນາະ, ສ້າງໃຫ້ສະພາບເຂດຊາຍແດນມີຄວາມສະຫງົບນີ້, ສືບຕໍ່ແລກປ່ຽນຮ່ວມມືຮອບດ້ານເນາະ ລະຫວ່າງລາວ ແລະ ຫວຽດນາມເນາະ ເພື່ອສະກັດກັ້ນກຸ່ມຄົນບໍ່ຫວັງດີເນາະ ທີ່ວ່າຫວັງມ້າງເພທຳລາຍ ແຕ່ວ່ານອກຈາກນັ້ນເນາະ ທັງສອງຝ່າຍກໍໄດ້ເຊັນບົດບັນທຶກຊ່ວຍຈຳລະຫວ່າງກະຊວງປ້ອງກັນປະເທດຂອງລາວ ແລະ ຫວຽດນາມ ກ່ຽວກັບການເພີ່ມທະວີຮ່ວມມືການກໍ່ສ້າງ, ຝຶກອົບຮົມ, ບຳລຸງແຫຼ່ງຊັບພະຍາກອນເນາະ. ໃນໂອກາດດຽວກັນ ກະຊວງປ້ອງກັນປະເທດຫວຽດນາມກໍໄດ້ມອບເຄື່ອງຊ່ວຍເຫຼືອກະຊວງປ້ອງກັນປະເທດລາວ ເພື່ອນຳໃຊ້ເຂົ້າໃນພິທີສະເຫຼີມສະຫຼອງວັນສະຖາປະນາຄົບຮອບ 50 ປີ ທີ່ຈະຈັດຂຶ້ນໃນວັນທີ 2 ທັນວາ ທ້າຍປີ 2025 ນີ້ເນາະ. ໝາຍຄວາມວ່າໃນໂອກາດທີ່ວ່າເດີນທາງມາຢ້ຽມຢາມ ແລະກະເດີນທາງມາເຮັດວຽກຢູ່ ສປປ ລາວ ຄັ້ງນີ້ເນາະ ພົນເອກ ພາມັນຢາງ ພ້ອມດ້ວຍຄະນະ ກໍໄດ້ເຂົ້າຮັບຊົມການຝຶກຊ້ອມກອບກູ້ໄພພິບັດສາມກອງທັບ ລາວ, ຫວຽດນາມ ແລະ ກຳປູເຈຍ ຢູ່ທີ່ອ່າງນ້ຳຫຸມເນາະ. ການພົບປະລະຫວ່າງສາມລັດຖະມົນຕີກະຊວງປ້ອງກັນປະເທດເນາະ ກຳປູເຈຍ, ລາວ, ຫວຽດນາມ ເຂົ້າຮ່ວມກັນວາງພວງມາລາຢູ່ອະນຸສາວະລີນັກຮົບນິລະນາມເນາະ ເພື່ອລະນຶກເຖິງຄຸນງາມຄວາມດີນັກຮົບທີ່ເສຍສະຫຼະຊີວິດໃນປາງສົງຄາມອີກດ້ວຍເນາະ. ແລ້ວກໍມີການພົບປະກັນທັງສາມຝ່າຍເນາະ ສາມລັດຖະມົນຕີກະຊວງປ້ອງກັນຊາດ ລາວ, ຫວຽດນາມ ແລ້ວກໍກຳປູເຈຍເນາະ ແລ້ວກໍມີການມອບທີ່ລະນຶກເຊິ່ງກັນແລະກັນເນາະ. ເຊິ່ງວ່າໃນເວລາໄລ່ເລ່ຍຕໍ່ມານີ້ເນາະ ທາງເບື້ອງໄທເນາະ ໃນວັນທີ 16 ຕຸລາ ກໍຄືມື້ນີ້ນີ້ແຫຼະເນາະ ຕອນເຊົ້າຂອງມື້ນີ້ເນາະ ຖືວ່າຕາມການເຊື້ອເຊີນເນາະ ຕາມການເຊື້ອເຊີນຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ຫັ້ນເນາະ ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ກໍຈະໄດ້ເດີນທາງມາຢ້ຽມຢາມລາວຢ່າງເປັນທາງການເນາະ. ຖືວ່າເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ເສີມຂະຫຍາຍການພົວພັນຮ່ວມມືຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນຫັ້ນແຫຼະເນາະ ກໍຄືກາຍເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງສອງຊາດລາວໄທ ໃນການພັດທະນາຂະຫຍາຍຕົວຍິ່ງໆຂຶ້ນເນາະ. ສະນັ້ນແລ້ວເນາະ ຖືວ່າໃນຕອນເຊົ້າຂອງວັນທີ 16 ຕຸລາເນາະ ວັນທີ 16 ຕຸລາ ທ່ານນາຍົກລັດຖະມົນຕີໄທເນາະ ຂອງລາຊະອານາຈັກໄທ ຄືທ່ານ ອະນຸທິນ ຊານວິລະກຸນ ຫັ້ນເນາະ ພ້ອມດ້ວຍພັນລະຍາ ແລະກະຄະນະນຳຂອງລັດຖະບານໄທຫັ້ນແຫຼະເນາະ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ທີ່ນະຄອນຫຼວງວຽງຈັນຫັ້ນເນາະ ຖືວ່າເພື່ອດຳເນີນການຢ້ຽມຢາມລາວຢ່າງເປັນທາງການເນາະ ເພື່ອດຳເນີນການຢ້ຽມຢາມລາວຢ່າງເປັນທາງການ. ເຊິ່ງພິທີຕ້ອນຮັບທີ່ສະໜາມບິນຫັ້ນເນາະ ກໍແມ່ນຝ່າຍເບື້ອງລາວ ກໍແມ່ນທ່ານ ເຫຼັກໄຫຼ ສີວິໄລ ເນາະ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງເນາະ ທີ່ວ່າໃຫ້ອອກຕ້ອນຮັບຢູ່ສະໜາມບິນຫັ້ນ ແລະກະທັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍຄະນະທັງສອງຝ່າຍລາວ ແລະ ຝ່າຍໄທໃຫ້ການຕ້ອນຮັບເນາະ. ຖືວ່າການເດີນທາງຕອນມາຢ້ຽມຢາມລາວຄັ້ງນີ້ເນາະ ຂອງທ່ານນາຍົກລັດຖະມົນຕີໄທ ກໍຖືວ່າມີຄວາມໝາຍປະຫວັດສາດ ເປັນການມາຢ້ຽມຢາມລາວຄັ້ງທຳອິດຂອງທ່ານທີ່ໄດ້ຂຶ້ນດຳລົງຕຳແໜ່ງເປັນນາຍົກລັດຖະມົນຕີຫັ້ນເນາະ. ຖືວ່າສືບຕໍ່ມູນເຊື້ອເນາະ ສືບຕໍ່ຮັດແໜ້ນສາຍພົວພັນມິດຕະພາບເນາະ ເສີມຂະຫຍາຍສາຍພົວພັນຮ່ວມມືອັນດີງາມຫັ້ນແຫຼະເນາະ ຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນຫັ້ນເນາະ ກໍຄືເປັນຄູ່ຮ່ວມຍຸດທະສາດເນາະ ເພື່ອການພັດທະນາໃຫ້ຍືນຍົງລະຫວ່າງສອງຊາດລາວໄທ ໄທລາວເນາະ ໃຫ້ພັດທະນາ ແລະ ຂະຫຍາຍຕົວຍິ່ງໆຂຶ້ນເນາະ. ນັ້ນກໍຄືສາມເຫດການປະຫວັດສາດທີ່ວ່າສາມພີ່ນ້ອງເນາະ ສາມບ້ານໃກ້ເຮືອນຄຽງ ກໍໄດ້ເດີນທາງມາຢ້ຽມຢາມລາວ ແລະ ມາເຮັດວຽກຢູ່ລາວ ຢູ່ໃນຊ່ວງໄລຍະເວລາໄລ່ເລ່ຍກັນເນາະ. ຖ້າຈະໄລ່ເລ່ຍກັນກໍນັບແຕ່ວັນທີ 13 ຫາ 17 ເນາະ ກໍມີສາມປະເທດ ມີກຳປູເຈຍ ມີຫວຽດນາມ ມີທັງພີ່ນ້ອງທາງໄທເນາະ ທີ່ນຳໂດຍຄະນະນຳຄະນະລັດຖະບານ ກໍໄດ້ມາຢ້ຽມຢາມ ໄດ້ມາເຮັດວຽກ ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ. ເຖິງວ່າສະພາບການຈະຫຍຸ້ງຍາກ ຈະຜັນແປໄປແນວໃດກໍຕາມເນາະ ບັນດາປະຊາຊາດ ບັນດາປະຊາຄົມອາຊຽນ ຫຼື ບັນດາປະເທດທີ່ມີຊາຍແດນຕິດຈອດກັນຢູ່ເຮົານີ້ ຍາມໃດກໍເປັນຫ່ວງເປັນໃຍ ຍາມໃດກໍຮັກຫອມຕອມຕຸ້ມກັນເນາະ ໃຫ້ການຢ້ຽມຢາມຖາມຂ່າວ ໃຫ້ການແລກປ່ຽນຊ່ວຍເຫຼືອກັນເລື້ອຍໆຕະຫຼອດມາເນາະ.